ປັນໄປບໍ່ໄດ້ດອກ. ຄືຊິເຮັດບໍ່ໄດ້ດອກ. ບ້າໄປແລ້ວ. ມັນຊິແກ່ໄດ້ຫວາ? ລົດຄັນນ້ອຍໆ ມາແກ່ຂະໜາດນີ້ ດີບໍ່ດີຫັ້ນ ລົດເພຊ້ຳ. ສະບາຍດີທ່ານຜູ້ຊົມ, ເວລານີ້ເຮົາຢູ່ໃນບັນຍາກາດການເຮັດສະຖິຕິຄັ້ງໃໝ່ກັບ Toyota Hilux Revo ກັບເຄື່ອງຈັກ GD Efficient Boost 2400 cc ແບບບໍ່ປັບແຕ່ງຫຍັງເລີຍ. ລົດເລີ່ມເຄື່ອນຍ້າຍແລ້ວ. ສຸດຍອດເລີຍ! ຮອບຕ່ຳພຽງແຕ່ 900 ຮອບ. ແມ່ນແລ້ວ, ລົດທີ່ມີແຮງບິດສູງໃນຮອບຕ່ຳ ເຮັດໃຫ້ເຄື່ອງຈັກບໍ່ຕ້ອງເຮັດວຽກໜັກ, ເຮັດໃຫ້ຍືດອາຍຸການໃຊ້ງານຂອງເຄື່ອງຈັກອີກດ້ວຍ. ໂອ້ ນ້ຳໜັກ 30 ໂຕນ ແກ່ໄດ້ສະບາຍໆເລີຍເນາະ. ເຮົາໜ້າຈະພິສູດກຳລັງຂອງເຄື່ອງຈັກໄດ້ຫຼາຍກວ່ານີ້. ໄດ້, ອັນນີ້ມັນພຽງແຕ່ເລີ່ມຕົ້ນ. ຊັ້ນໄປພິສູດກັນເລີຍ. ໂອ້ ມັນຊິເຄື່ອນໄດ້ແທ້ຫວາ? ພຽງແຕ່ວາງຄາດ, ບໍ່ຕ້ອງຢຽບຄັນເລັ່ງ ກໍແກ່ໄດ້ແລ້ວ. ໂອ້ ສຸດຍອດເລີຍ! ຖ້າຂ້ອຍບໍ່ໄດ້ຂຶ້ນມານັ່ງ ແລະ ບໍ່ໄດ້ສຳຜັດດ້ວຍຕົນເອງແບບນີ້, ຂ້ອຍບໍ່ມີທາງເຊື່ອ. ແມ່ນແລ້ວ, ແຕ່ຍັງບໍ່ໝົດສ່ຳນີ້. ເອົາມືມານີ້. ເອົ້າ ຊິເຮັດຫຍັງນີ້? ເອົ້າ ລົງໄປເຮັດຫຍັງ? ເອົ້າ ບໍ່ໜ້າເຊື່ອເລີຍ, ຂະໜາດບໍ່ໄດ້ຢຽບຄັນເລັ່ງ, ລົດຍັງສາມາດເຄື່ອນຍ້າຍໄດ້ ແລະ ທີ່ສຳຄັນຮອບຕ່ຳພຽງແຕ່ 900 ເຖິງ 1000 ຮອບເທົ່ານັ້ນ ແລະ ຍັງສາມາດແກ່ນ້ຳໜັກໄດ້ເຖິງ 170 ໂຕນ. ຂຶ້ນມາໄດ້ແລ້ວ, ໂອ້ໂຫ ຫົວໃຈຊິວາຍ. ໄວໆໆໆ ຊ່ວຍກັນຈັບແດ່. ແມ່ນແລ້ວ, ນອກຈາກເຄື່ອງຈັກທີ່ມີກຳລັງ ແລ້ວກໍມີການປະຢັດນ້ຳມັນ, ຍັງມີກ່ອງ ECU ອັດສະລິຍະທີ່ປັບການໃຊ້ນ້ຳມັນ, ເຮັດໃຫ້ລົດສາມາດໃຊ້ງານໄດ້ເຕັມປະສິດທິພາບທຸກສະພາບຂອງການໃຊ້ງານອີກດ້ວຍ. ຄືຊິບໍ່ຕ້ອງເວົ້າຫຍັງອີກແລ້ວເນາະ ກັບ Toyota Hilux Revo ຄັນນີ້. ແລະ ນີ້ຄືບົດພິສູດຂອງ Toyota Hilux Revo ກັບເຄື່ອງຈັກ GD Efficient Boost 2400 cc ທີ່ສາມາດບັນທຸກນ້ຳໜັກໄດ້ຫຼາຍເຖິງ 170 ໂຕນໄດ້ແບບສະບາຍໆ. ທ່ານສາມາດພົບກັບ Toyota Hilux Revo ມື້ນີ້ທີ່ຕົວແທນຈຳໜ່າຍ Toyota ທົ່ວປະເທດ. Hilux Revo ແຮງ, ປະຢັດ, ທົນຕໍ່ທຸກສະພາບ.